ເອົ້າ ບ່າວສິງໄປທາງໃດນີ້? ໂອ້ຍ ວ່າຊິມາຫາເຊັນກາເຟ. ເຊັນກາເຟ? ແມ່ນ ໃນບ້ານ. ເອົ້າ ບ່າວແອນບໍ່ໄດ້ມາຫາບໍ່? ບໍ່ໄດ ໋. ນີ້ລາວມາກີ້ນີ້ ລາວຫາເຈົ້າໃນຕູ້ນະ ໄປເມືອກັບຂ້ອຍນີ້ ຄັນຢາກໄດ້ເງິນຊົງກາເຟນຳລາວນະ ໄປບໍ່? ບ່າວແອນເອົາເງິນມາໃຫ້ເຈົ້າຢູ່ເດ້ຫະ. ລາວແລ່ນມາພ້ອມຂ້ອຍນີ້ ລາວແວ່ໄປພຸ້ນ ບໍ່ເຫັນເຈົ້າ ເຈົ້າມາແຕ່ໃສຊະ? ງານໃຫຍ່. ບໍ່ຄືນບໍ່? ຄືນຕູບນີ້ໄປ. ເອົາໄປລະ ຂຶ້ນລົດ ຂຶ້ນ. ນັ້ນເດ້ພີ່ນ້ອງເອີຍ ພາບ່າວສິງຂຶ້ນໄປສົ່ງຢູ່ຕູບກ່ອນບາດນີ້. ທີ່ແນ່ໆ ແຕ່ເກົ່າເພິ່ນເຄີຍໃຫ້ເນາະ. ໂອ້ ຄົນບ້ານໃດລະເຈົ້າຂອງອ້ອຍເພິ່ນນະ? ບ້ານນີ້ບໍ່ ຫຼືຢູ່ບ້ານອື່ນ? ຄົນບ້ານອື່ນ. ໂອ້ ຊ່າງເປັນອີ່ຫຼີບ່າວສິງນີ້. ມີເຂົ້າມີນ້ຳກິນຢູ່ບໍ່ຄູ່ມື້ນີ້? ບໍ່ມີເລີຍ. ບໍ່ມີ? ອ້າວ ບັດຢາກເຂົ້າເດ້ ຈະເຮັດແນວໃດບ່າວສິງ? ອົດເອົານະ. ອົດເອົາ. ເອົາແລ້ວ ມາຊ່າງວ່າແທ້ນໍບາດນະ. ເງິນເດ້ ສາມີຢູ່ບໍ່? ບໍ່ມີກີບເລີຍ. ບໍ່ມີຈັກກີບເລີຍ. ຈີ່ລໍກໍບໍ່ມີຍາມນີ້. ໜໍ່ໄມ້ກໍບໍ່ມີ. ແລ້ວຊິຫາຫຍັງບາດນີ້? ເອົ້າ ບ່າວສິງໄປທາງໃດນີ້? ໂອ້ຍ ວ່າຊິມາຫາເຊັນກາເຟ. ເຊັນກາເຟ? ແມ່ນ ໃນບ້ານ. ເອົ້າ ບ່າວແອນບໍ່ໄດ້ມາຫາບໍ່? ບໍ່ໄດ ໋. ນີ້ລາວມາກີ້ນີ້ ລາວຫາເຈົ້າໃນຕູ້ນະ ໄປເມືອກັບຂ້ອຍນີ້ ຄັນຢາກໄດ້ເງິນຊົງກາເຟນຳລາວນະ ໄປບໍ່? ບ່າວແອນເອົາເງິນມາໃຫ້ເຈົ້າຢູ່ເດ້ຫະ. ລາວແລ່ນມາພ້ອມຂ້ອຍນີ້ ລາວແວ່ໄປພຸ້ນ ບໍ່ເຫັນເຈົ້າ ເຈົ້າມາແຕ່ໃສຊະ? ງານໃຫຍ່. ບໍ່ຄືນບໍ່? ຄືນຕູບນີ້ໄປ. ເອົາໄປລະ ຂຶ້ນລົດ ຂຶ້ນ. ນັ້ນເດ້ພີ່ນ້ອງເອີຍ ພາບ່າວສິງຂຶ້ນໄປສົ່ງຢູ່ຕູບກ່ອນບາດນີ້. ໄປຮອດຈັ່ງຊີ້ນັ້ນ ເພາະວ່າມັນບໍ່ໄກປານໃດເນາະ ປະມານ 50 ແມັດ. ອ້າວ ຮອດຕູບແລ້ວ ໂທຫາບ່າວແອນກ່ອນບັດນີ້. ນັ່ງຖ້າບ່າວສິງ. ໂອ້ໂທ້ ນັ່ງຫັ້ນບໍ່? ເຈົ້າເມືອນອນເຮືອນຢູ່ບໍ່ຄູ່ມື້ນີ້? ຮະ? ລົງໄປຢູ່. ພາຍຫຍັງຊະນີ້? ໂອ້ຍ ຖົງນ້ຳກິນ. ໂອ້ ເບິ່ງ ໂທຫາບ່າວແອນດີກວ່າ. ເອົາແລ້ວ ຄືແລ່ນເຂົ້າມາພ້ອມກັນນີ້ ໄປທາງໃດແລ້ວ? ຂີ່ລົດບໍ່ເນາະ? ອາໂລ ໂລ ຢູ່ໃສ? ມາຫາບ່າວສິງນີ້ແລ້ວ. ຢູ່ຫວ່າງໃດ? ຂ້ອຍຄືຢູ່ໃນເຮືອນບ່າວສິງນີ້. ອ້າຍ ແຖວປ່າຫັ້ນແຫຼະ. ນັ່ງລົງບ່າວສິງ ຂ້ອຍຊິຖາມເພິ່ນ ເພິ່ນຢູ່ໃສ? ຢູ່ໃສ? ໂອ້ ຫາບ່າວສິງບໍ່? ຂ້ອຍໄປຫາລາວຢູ່ກີ້ນີ້ບໍ່ເຫັນ ຂ້ອຍກໍເລີຍແລ່ນກາຍເລີຍ. ແລ່ນໄປທາງໃດດຽວນີ້? ມາບ້ານດົງພຸງນີ້ແຫຼະ. ໄປຫຍັງບ້ານດົງພຸງບາດນີ້? ໂອ້ຍ ມັນບໍ່ເຫັນແລ້ວກໍມາ ລ່ວງມາຫຼິ້ນເຮືອນບ່າວນ້ອຍ. ໂອ້ຍ ບອກເພິ່ນນະແມ່ ບ່າວສິງມານະແມ່ ຂ້ອຍຖ້າຢູ່ຊີ້ດອກ. ລອງບ່າວສິງຕີເດີ. ເຈົ້າຊິຕີບໍ່ດຽວນີ້? ບໍ່ ຮະ ບໍ່ໜ້າລາວວ່າ ລາວຊິຕີຂ້ອຍເລື່ອງໃດ? ວ້າຍ ເຈົ້າບໍ່ເອົາຢາສູບໃຫ້ລາວ. ໂອ້ຍ ໃຜຊິສູບຢາ? ໂອເຄ ຊັ້ນນະ ຂ້ອຍຊິບອກລາວ ອັນ ຢູ່ເຮືອນຖ້າ. ໂອເຄ ໂອເຄ. ກາງເວັນຈັ່ງໄປແລ້ວ. ບ່າວແອນຫາເຈົ້າບໍ່ເຫັນລາວດົງພຸງພຸ້ນ. ໂຕ ເບິ່ງ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງບໍ່ໄດ້ກິນເລີຍ. ຍັງບໍ່ໄດ້ກິນເລີຍ. ໂອ້ ຊິທ່ຽງລະ ທ່ຽງແລ້ວໃຊ່ໄໝ? ເອົາສຽມໄປຂຸດຫຍັງຍາມນີ້ ມັນບໍ່ມີຈີລໍກໍໄດ້. ໂອ້ຍ ຖືໄປ ຖືໄປຊື່ໆ. ວ່າແຕ່ຄູ່ມື້ນີ້ ຖາມຕົງໆ ນອນຢູ່ໃສຄູ່ມື້ນີ້? ນອນຢູ່ເຮືອນ. ນອນຢູ່ເຮືອນ ບໍ່ໄດ້ນອນແລ້ວບໍ່ຕູ້ມື້ນີ້ຮະ? ຍາມມັນຮ້ອນ. ຍາມຮ້ອນກ່ອນເນາະ. ກູ້ໂລດ ມັນບໍ່ມີຍາມຮ້ອນລະບາດນີ້ ຄັນບໍ່ອີກ 2-3 ເດືອນໄປພຸ້ນ. ໂອ້ ວ່າສິງອາບຢູ່ບໍ່ນ້ຳຄູ່ມື້ນີ້? ລົງນ້ຳໜອງນີ້ ໜວດກໍຍາວ. ໂອ້ ເປັນໃດກັບຜູ້ສາວນະຄູ່ມື້ນີ້? ຍັງຄືເກົ່າແຫຼະ. ຍັງຄືເກົ່າ ໄປຈອບເຂົາຢູ່? ໄປຢູ່. ໂອ້ ໂຕເນາະ ບ່າວແອນເພິ່ນມາຫຼິ້ນນຳດຸຢູ່ບໍ່ຄູ່ມື້ນີ້? ບໍ່ໄດ້ຄ່ອຍເຫັນປານໃດ. ບໍ່ຄ່ອຍເຫັນ. ແມ່ນ ຄາກ່ຽວເຂົ້າກ່ຽວນ້ຳ ເຮີ້ຍ ບ່າວສິງເອີຍ ເຈົ້າກໍໄດ້ ກໍເປັນແບບນີ້ລະ ໃຜກໍໄດ້ຄາວຽກ. ທ້ອງຮ້ອງແລ້ວບໍ່ໄດ້ກິນເຂົ້າແລ້ວເນາະ. ໂອ້ ຫຼາຍຄົນບໍ່ໄດ້ເຂົ້າມາ ຜູ້ເຄີຍເຂົ້າກັນເນາະ. ແມ່ນ. ເປັນໄດ້ ໄດ້ແລ້ວບໍ່ເງິນຕັດອ້ອຍນະ? ຍັງ. ເອົ້າ ເພິ່ນຄືຕັດເບິດແລ້ວຊະ? ຕັດໄປປູກເດ້. ເພິ່ນຕັດໄປປູກ ແມ່ນເພິ່ນຊິບໍ່ໃຫ້ນະມາ? ໃຫ້. ແຕ່ເກົ່າເພິ່ນເຄີຍໃຫ້ຄູ່ປີບໍ່? ເວົ້າຊ່ວງນັ້ນຊ່ວງນີ້ຫາກໍຕັດໄປຫຼາຍ. ເອົ້າ ເພິ່ນຕັດເບິດລະ ຂ້ອຍເຫັນຕັດເປັນທິດສອງທິດລະອ້ອຍ. ຕັດນີ້ ເພິ່ນຕັດໄປລົດນີ້. ທີ່ແນ່ໆ ແຕ່ເກົ່າເພິ່ນເຄີຍໃຫ້ເນາະ. ໂອ້ ຄົນບ້ານໃດລະເຈົ້າຂອງອ້ອຍເພິ່ນນະ? ບ້ານນີ້ບໍ່ ຫຼືຢູ່ບ້ານອື່ນ? ຄົນບ້ານອື່ນ. ໂອ້ ຊ່າງເປັນອີ່ຫຼີບ່າວສິງນີ້. ມີເຂົ້າມີນ້ຳກິນຢູ່ບໍ່ຄູ່ມື້ນີ້? ບໍ່ມີເລີຍ. ບໍ່ມີ. ອ້າວ ບັດຢາກເຂົ້າເດ້ ຈະເຮັດແນວໃດບ່າວສິງ? ອົດເອົານະ. ອົດເອົາ. ເອົາແລ້ວ ມາຊ່າງວ່າແທ້ນໍບາດນະ. ເງິນເດ້ສາມີຢູ່ບໍ່? ບໍ່ມີກີບເລີຍ. ບໍ່ມີຈັກກີບເລີຍ. ແມ່ນ. ຈີລໍກໍບໍ່ມີຍາມນີ້. ແມ່ນ. ໜໍ່ໄມ້ກໍບໍ່ມີ. ບໍ່ມີ. ແລ້ວຊິຫາຫຍັງບາດນີ້? ຕັດອ້ອຍບໍ່? ຕັດອ້ອຍນີ້ເພິ່ນເອົາລົດຕັດເດ້. ເພິ່ນເອົາລົດຕັດ ຂ້ອຍເຫັນນະ ເພິ່ນບໍ່ໄດ້ຈ້າງຄົນເຂດນີ້. ເຮົາພັດບໍ່ມີລົດຕັດເນາະ. ໂອ້ ຊ່າງເປັນອີ່ຫຼີອັນນີ້. ບໍ່ມີຮອດເຂົ້າກິນ ບາດນີ້ເກີບກະແປແລ້ວເນາະ. ຄຸມື້ນີ້ຮຸບລົງນອນຢູ່ເຮືອນແລ້ວ ມັນໜາວເນາະ. ອາກາດໜາວອີ່ຫຼີ ຂ້ອຍຈົນໄດ້ຕຸ້ມໃສ່ກັນໜາວ ຂ້ອຍກະໄດ້ໃສ່ຊຸດນວມ ມັນໜາວພີ່ນ້ອງເອີຍ. ຂະໜາດວ່າແດດອອກນີ້ ຕອນເຊົ້າແຮງໜາວເນາະ. ກາງຄືນເຮົາຫົ່ມຜ້າ ຫົ່ມຜ້າຫົ່ມຫຍັງແລ້ວຄຸມື້ນີ້. ໂອ້ ບ່າວສິງເອີຍ. ບໍ່ຈັກແນວຊິເຮັດແລ້ວ ຄັນເປັນແບບນີ້ເນາະ. ໄຂ່ມີຫຍັງກໍເບິດ ເບິດ. ໂອ້ ສະຫຼຸບງ່າຍໆ ບໍ່ມີຫຍັງນະດຽວນີ້ເນາະ. ແມ່ນ. ໃນເຮືອນນະ. ໂອ້ ດີ້ນລົນແລ້ວບ່າວສິງ ເຈົ້າຕ້ອງຫາງານເຮັດແລ້ວບາດ. ໜໍ່ໄມ້ແຕ່ເກົ່າຫາສົ່ງກໍພໍໄດ້ເງິນນຳເຂົາເນາະ ຊິລໍຂຸດຂາຍກໍພໍໄດ້. ຍາມນີ້ນັ້ນຕິບາດນີ້ ເຂົ້ານ້ຳຄົນກໍແລ້ວເບິດລະ ຊິກ່ຽວເຂົ້າກໍຕັດອ້ອຍກໍເພິ່ນຈ້າງລົດຕັດ ແລ້ວຊິເຮັດຫຍັງສະບາດນີ້? ມີແຕ່ອັນນັ້ນແຫຼະເນາະ ຢູ່ຊື່ໆເນາະ. ຜົມນະເລີ່ມຍາວອີກ ຊິຈົ່ງຍາວຊ່ຳເກົ່າບໍ່ຜົມນະບາດນີ້? ເ ຫຼືຕັດ? ວ່າຊິໄປຕັດຫັ້ນແຫຼະ ມີເງິນ. ເອີ ວ່າຊິຕັດຢູ່. ພຸ້ນແຫຼະ ກາງເວັນພຸ້ນລະ ບ່າວແອນເພິ່ນກໍຊິມາຈອບມາຫຼິ້ນນຳເບິ່ງນີ້. ເອົ້າ ຂ້ອຍກໍຊິໃຫ້ເງິນຄ່າກາແຟກ່ອນ ຕົນເຈົ້າຈັກ 10-20 ພັນ ບໍ່ໄດ້ກິນກາແຟເດີ. ເອົ້າ ບໍ່ໄດ້ຊື້ກາແຟກິນເດີ. ຕົນເຈົ້າຢູ່ຜູ້ດຽວ ເຂົ້າກິນກໍບໍ່ມີ ເຈົ້າຊື້ຂະໜົມກິນກໍໄດ້ຫຼາຍຖົງເດີນະ 20 ພັນນະ. ຮູ້ຈັກເຮັດແລ້ວ ຄົນບໍ່ໄດ້ຈ້າງເຈົ້າໄປຫັ້ນໄປນີ້ບໍ່? ຍັງ. ຄັນມີເຂົາຈ້າງກໍໄປເດີ. ເຈົ້າກໍໄດ້ໄຄກວ່າຢູ່ຊື່ໆເດ້ ເພາະວ່າຍາມນີ້ມັນບໍ່ມີແນວເຮັດແລ້ວເດ້ ໜໍ່ໄມ້ກໍບໍ່ມີ ຈິຫຼໍ້ກໍບໍ່ມີ ແນວເຄີຍເຮັດ. ຕົກແລ້ງ ຄັນຊິວ່າຕົກແລ້ງ ຍາມນີ້ລະຄົນອຶດເຂົ້າອຶດນ້ຳ ຜູ້ແລ້ວເຂົ້າແລ້ວນ້ຳນະຫຼາຍຢູ່ດອກ ແຕ່ວ່າຜູ້ບໍ່ໄດ້ມີໄຮ່ໃສ່ນາເຮັດນັ້ນຕິເນາະ. ເອົາ ໂອເຄ ຊັ້ນນະ ຂ້ອຍຊິໄປຕໍ່ກັນ ເຈົ້າຢູ່ດີມີແຮງເດີ. ຂ້ອຍ ພໍ່ລູກແຝດກາຍໄປກ່ອນແລ້ວ ຊິໄປຫາປ້າອອດ ໄປຫານາງໃບ. ໂອເຄ ສະບາຍດີບ່າວສິງ. ໂດຍ ເອົາ ພີ່ນ້ອງເອີຍ ທາງເຮົາກໍເຫັນບ່າວສິງເພິ່ນກຳລັງຊິຍ່າງໄປຮ້ານຄ້າ ໄປເຊັນກາແຟເພິ່ນວ່າ ເຮົາກໍເລີຍເຫັນບ່າວແອນເຂົ້າມາ ກໍເລີຍວ່າຊິເອົາມາໃຫ້ບ່າວແອນ ເພິ່ນມີວຽກຫຍັງເນາະ. ເຮົາກໍຊິໄດ້ໄປຕໍ່ກັນບາດນີ້ ບໍ່ໄດ້ຖ່າຍຍືດຍາວດອກພີ່ນ້ອງເອີຍເນາະ. ໂອເຄ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງສາກ່ອນພີ່ນ້ອງເອີຍ ເພາະວ່າອາກາດກໍໜາວແລ້ວພີ່ນ້ອງເອີຍ. ຮອດຍາມໜາວ ເດືອນ 11 12 ຫົວລົມຕ້ອງອອກມາ ແດດກໍພິງອຸ່ນພີ່ນ້ອງເອີຍ. ໂອເຄ ບາຍບາຍ ຄລິບໜ້າພົບພໍ້ກັນເນາະ ສະບາຍດີເດີພີ່ນ້ອງເອີຍ. ບ່າວສິງກໍໄດ້ ພໍເຮົາໃຫ້ເງິນ 20 ພັນ ແລ້ວກໍໄປ ຍ່າງໄປຕໍ່ອີກເດ້. ຊອດລາວມາແຕ່ພຸ້ນລະ ແລ້ວກໍໄປອີກບາດນີ້. ລາວວ່າຊິໄປເຊັນກາເຟເພິ່ນ ເພິ່ນວ່າ ຊີວິດຂອງໃຜກະ ພີ່ນ້ອງເອີຍ ຕ້ອງສູ້ຊີວິດອີ່ຫຼີ. ຜູ້ຍັງຊີວິດນີ້ ຜູ້ບໍ່ມີຊີວິດແລ້ວກໍໄປຄືພໍ່ບ່າວບອດນະ. ສ່ຳນີ້ລະພີ່ນ້ອງເອີຍ.